ຈັບສົ່ງ ຂອບໃຈເດີ ຂອບໃຈ ເອີ ໂດຍ ຄືອ້າຍຍັງບໍ່ທັນໄດ້ກິນເຂົ້າເລີຍ ກິນຫຍັງເນາະ ມີຕົ້ມຫຍັງກິນ ກິນຜັກລະ ກິນເຂົ້າລະນະ ຄົນເນາະ ດຸໝັ່ນຂະຫຍັນເກັ່ງແຮງເນາະ ໜ້າຮັກສົດໃສຄືເກົ່າເດີນ້ອງອອນເດີເນາະ ເດັກນ້ອຍກໍໜ້າຮັກສົດໃສຄືເກົ່າເນາະ ແມ່ນບໍ່? ຜູ້ຊາຍກໍຫຼໍ່ ຜູ້ຍິງກໍໜ້າຮັກງາມ ແມ່ນບໍ່? ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າປາຍ. ວັນນີ້ບ່າວນຶກກໍຈະເດີນທາງໄປຫານ້ອງອອນທຸກຄົນເນາະ ເປັນສາວຊົນເຜົ່າປາຍເນາະ ຫຼືວ່າຊົນເຜົ່າລົວທຸກຄົນເນາະ. ອັນນີ້ຄືເສັ້ນທາງໄປບ້ານຂອງນ້ອງອອນທຸກຄົນ. ເສັ້ນທາງແບບອາດຈະລຳບາກໜ້ອຍໜຶ່ງທຸກຄົນເນາະ ມີຂີ້ຝຸ່ນແດ່ ເປັນທາງແດງ ບໍ່ແມ່ນທາງປູຢາງຫັ້ນນະ. ຕາມແຄມທາງນີ້ກໍໄມ້ໄລ່ທຸກຄົນເນາະ ໜໍ່ໄມ້ໄລ່ໜ້າຈະຫຼາຍ. ເສັ້ນທາງນີ້ເພິ່ນຫາກໍ່ແປງທຸກຄົນເນາະ ຫາກໍ່ ແມ່ນຫຍັງເກາະ ເຂົ້າມາດຸດເນາະ ດຸດແລ້ວມັນກະດີໜ້ອຍໜຶ່ງເດ້ນີ້ນະ. ແຕ່ກີ້ລາວລຳບາກແຮງເນາະ ລຳບາກສູ້ຊີວິດແຮງທຸກຄົນ. ໃກ້ຈະຮອດບ້ານຂອງນ້ອງອອນແລ້ວເດີເນາະ. ໂອ້ຍ ຂີ້ຝຸ່ນ ມື້ນີ້ອາກາດກໍຮ້ອນ ຮ້ອນພີ່ນ້ອງເນາະ ແຕ່ວ່າເສັ້ນທາງເຮົາຍັງໄກຢູ່. ໂອ້ ບ້ານຫ້ວຍເລີຍ ເມືອງໄຊຍະບູລີ ແຂວງໄຊຍະບູລີ. ເຂົາຈະເຮັດຫຼັກລາຍທຸກຄົນ ກັນບໍ່ໃຫ້ລົດອັນນັ້ນເນາະ. ມື້ນີ້ອາກາດຮ້ອນແຮງ. ໄປຫານ້ອງອອນ ນານແລ້ວບໍ່ໄດ້ເຈີນ້ອງອອນທຸກຄົນ. ບໍ່ແມ່ນນ້ອງອອນມີຜູ້ບ່າວແລ້ວບໍ່ ມີຜົວແລ້ວບໍ່? ແຊັດຫານ້ອງອອນວ່າມື້ນີ້ນ້ອງອອນຢູ່ບ້ານ ເພາະວ່າເປັນມື້ຄ່ຳ ມື້ 15 ຄ່ຳທຸກຄົນ ແລ້ວເຂົາເຈົ້າຈະບໍ່ໄດ້ໄປໄຮ່ໄປສວນໄປນາ ເຂົາເຈົ້າຈະພັກຜ່ອນຢູ່ບ້ານສຳລັບມື້ 15 ຄ່ຳ. ໂອ້ ເສັ້ນທາງໂຄດໂຫດຈິງໆທຸກຄົນ. ໄປບ້ານຈົນຫັກພຸ້ນແລ້ວ. ບັນຍາກາດເນາະ ໄຮ່ສ່ວນຫຼາຍເປັນໄຮ່ປູກເຂົ້າ ຈະປູກອັນມັນສຳປະຫຼັງທຸກຄົນເນາະ. ຕອນນີ້ຄືມາຮອດບ້ານຂອງນ້ອງອອນແລ້ວເດີເນາະ. ອາກາດຄືຮ້ອນແຮງ ຮ້ອນແຮງເນາະ. ບ່າວດຶກຈະຖ່າຍໄປໃຫ້ທຸກຄົນໄດ້ເບິ່ງຮັບຊົມບັນຍາກາດໄປຕາມແຄມທາງເນາະ. ໂອ້ ເພິ່ນກຳລັງອາບນ້ຳຢູ່ເຢັນໆ ນ້ຳກອກທຸກຄົນເນາະ. ນ້ຳກອກເນາະ ຢູ່ອັນບ້ານຂອງນ້ອງອອນນີ້ບໍ່ຂາດທຸກຄົນ. ຕອນຍາມແລ້ງກໍມີຕະຫຼອດນ້ຳກອກເນາະ ບໍ່ຂາດ ບໍ່ຄືຢູ່ບ້ານຂອງນ້ອງນຸກ. ດຽວແຊັດຫານ້ອງອອນບຶດໜຶ່ງກ່ອນ. ຕອນນີ້ຄືບ່າວນຶກພໍດີມາຮອດປາກອັນທາງໄປເຮືອນນ້ອງອອນ ແລ້ວພໍດີເຫັນນ້ອງອອນທຸກຄົນເນາະ. ດຽວເອົາມາກ່ອນ ມາເລີຍ ມາເລີຍນ້ອຍ ມາເອົາຂະໜົມມາ ຊື້ຂະໜົມມາຝາກ. ອໍ ມື້ນີ້ງາມແຮງພີ່ນ້ອງເນາະ ນ້ອງອອນ. ດຽວໆໆ ປິ່ນກ້ອງ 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 ນີ້ເນາະ. ປ້າໂທ້ ເຂົາກໍແປງທາງກໍດີໜ້ອຍໜຶ່ງແລ້ວເນາະ ບໍ່ຄືແຕ່ກີ້ເນາະ. ເບິ່ງນະ ຈໍມືດນະ. ສະບາຍດີ FC ກ່ອນ. ສະບາຍດີ. ໂດຍ ຄິດຮອດ FC ບໍ່? ຄິດຮອດ. ຄິດຮອດອ້າຍນຶກບໍ່? ມັນແຈ້ງດີບໍ່? ເບິ່ງດູ ນ້ອງຢູ່ຫັ້ນເດີ. ແຈ້ງ ແຈ້ງຢູ່. ບໍ່ ຢູ່ໃນເບື້ອງນີ້ມັນຈຶ່ງແຈ້ງດີ. ຢູ່ເບື້ອງນີ້ ເບື້ອງນີ້. ດຽວແປັບໜຶ່ງ ນ້ອງຢູ່ນີ້ ຢູ່ນີ້. ແມ່ນບໍ່? ຢູ່ເບື້ອງນີ້ມັນຈຶ່ງແຈ້ງດີເນາະ. ເບິ່ງໃຜຂາວກວ່າກັນ ອ້າຍນຶກກັບນ້ອງອອນ. ບໍ່ມີແຟນເທື່ອບໍ່? ເນາະ ຍັງ. ອ້າວ ຍັງໂສດຄືເກົ່າ. ໃສ ໄປຫຼິ້ນອັນ ໄປທ່ຽວອັນທະເລມາແລ້ວບໍ່? ຍັງ. ເອົ້າ ບໍ່ໄດ້ໄປເທື່ອ. ມີຜູ້ບ່າວແຊັດຫາຫຼາຍບໍ່? ມີ. ຫຼາຍຢູ່. ໂອ້ ຄົນງາມກະອາດຕ້ອງເລືອກແດ່ຈັກໜ້ອຍທຸກຄົນເນາະ. ຄົນງາມຄືນ້ອງອອນຕ້ອງເລືອກຈັກໜ້ອຍເດ້. ພໍດີບ່າວນຶກ ມື້ກີ້ນີ້ບ່າວນຶກຂີ່ລົດມາແລ້ວ ຮອດນີ້ແລ້ວ ປາກທາງເຂົ້າອັນ ຂຶ້ນໄປເຮືອນນ້ອງອອນ ແລ້ວພໍດີເຈີໃສ່ນ້ອງອອນ ກຳລັງອອກຈາກເຮືອນ ກຳລັງຊິໄປຫາຜູ້ບ່າວເນາະ. ເອີ ບໍ່ແມ່ນເດີ ບໍ່ແມ່ນເນາະ. ເອີ ໂອເຄ ດຽວເຮົາໄປເອົາຂະໜົມກ່ອນເນາະ ຂະໜົມ. ຂາໄກ່ໃຫ້ເດ້ພັນໜຶ່ງ ແລ້ວມານີ້. ເອົາແບ່ງຊ່ອງໄວ້ໝົດເລີຍ ແມ່ນພໍ່ ພໍ່ແມ່ຢູ່ເຮືອນບໍ່? ມີແຕ່ແມ່. ມີແຕ່ແມ່. ພໍ່ເດ້? ພໍ່ໄປນາ. ນີ້ ຂະໜົມກຸ້ງນີ້ມາກິນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ນີ້ 12 ຖົງ ຄືບໍ່ຫາຍຖົງໜຶ່ງ. ເອີ ອີ່ຫຍັງເດ? ທີ່ຊ່ອງທາງໄກເນາະ. ເອົາ ແຕ່ວ່ານຳຕາກ້ອງນຳ. ອ່ະ ນ້ອງອອນ. ນ້ອງອອນໄປຢູ່ທາງພຸ້ນກໍໄດ້. ຮະ? ນອນຢູ່ເບິ່ງ. ເອີ ຫັ້ນແຫຼະ. ແຈ້ງບໍ່? ແຈ້ງ. ເອີ ຈັບອັນນີ້ ອັນນີ້ມັນຂາໄກ່ເດ້ ສຸກແລ້ວນີ້. ໄປກິນ ກິນເຂົ້າສວຍແລ້ວບໍ່? ກິນແລ້ວ. ກິນແລ້ວ. ເຮັດຫຍັງກິນ? ກິນຜູ້ບ່າວ. ກິນເຂົ້າໃບເກືອ. ກິນເຂົ້າກັບໃບເກືອວ່າຊັ້ນ ພີ່ນ້ອງເອີຍເນາະ. ເຮົາຕ້ອງເວົ້າແຮງໆເດ້. ກຳລັງສັ່ງໄມມາເນາະ ບ່າວນຶກກຳລັງສັ່ງໄມອັນ ໃຫ້ສຽງມັນມີຄຸນນະພາບທຸກຄົນເນາະ. ເອີ ແຕ່ວ່າເຄື່ອງຍັງບໍ່ທັນຮອດເທື່ອ. ເອົາ ແຄ່ນີ້ກໍໄດ້. ຈັບເລີຍ ຈັບອັນນີ້. ຂອບໃຈເດີ. ໂດຍ ຂອບໃຈນ້ອງອອນຄືກັນເນາະ. ຄິດວ່ານ້ອງອອນມີລູກແລ້ວ. ໃຜພຸ້ນ ຜູ້ສາວອັນນີ້? ໂດຍ. ຜູ້ໃດ ຜູ້ໃດ? ນ້ອງຫຍັງ? ພອນ. ນ້ອງພອນ. ນ້ອງພອນ. ໂອ້ ພໍດີແດດຮ້ອນເນາະ. ດຽວເຄື່ອງປະໄວ້ນີ້ໄປດຶງຂອງ. ບໍ່ມີໝາກັດບໍ່? ໝາບໍ່ມີດອກຕິ. ໂອ້ຍ ເດັກນ້ອຍເນາະ. ດຽວເອົາອັນນີ້ກ່ອນ ເບິ່ງ ປິ່ນກ້ອງໃຫ້ເບິ່ງຜູ້ສາວນ້ອງພອນເບິ່ງໜຶ່ງກ່ອນ ເຫັນບໍ່? ສະບາຍດີ. ສະບາຍດີ. ເອົ້າ ບໍ່ຕອບເຮົາຊ້ຳເນາະ. ເອີຍ ຜູ້ສາວຂີ້ອາຍພີ່ນ້ອງເນາະ. 100% ແມ່ນບ້ານ ອັນນີ້ກໍເປັນອັນຊົນເຜົ່າໄປ ຫຼືຊົນເຜົ່າລົວເນາະ. ເອີ ເອົາເດັກນ້ອຍມານີ້ກ່ອນ. ມີຢູ່ຂະໜົມອັນນີ້ ມີໄອຕິກຊອງໜຶ່ງ ຊອງໜຶ່ງແຫຼະ. ມາ ມາ ມາ. ໂອ້ ເປັນຫຍັງບໍ່ເປັນຫຍັງ. ມາ ມາ ມານີ້ ມານີ້ ມາຫານີ້ ມາຫາໄອອອນນີ້. ເອົາຂະໜົມອັນນີ້ມາເກັບລົງມາກ່ອນ. ພຸ້ນລະ ມັນມີເດັກນ້ອຍຫຼາຍຄົນຢູ່. ເອົາ ມາ ນ້ອຍມາ ເອົາຄົນລະສອງຖົງເນາະ ກິນເພື່ອບໍ່ໃຫ້ເຫງົາປາກຢູ່. ເອົາ ມາຕ້ອນຮັບຢ່າງດີທຸກຄົນເນາະ. ເອີ ໃຜທີ່ມາ ຂອບໃຈເດີ ຂອບໃຈ. ໂດຍ ພຸ້ນ ນີ້ຂອບໃຈເພິ່ນພຸ້ນ. ຂອບໃຈ. ຜູ້ບ່າວຊື້ໃຫ້ເລີຍ. ເອົາ ຂອບໃຈເດີ. ໂອ້ຍເຈົ້າ ຄື ໂອ້ຍເຈົ້າແມ່ນພາສາຫຍັງເກາະ? ຮະ? ພາສາມົ້ງແມ່ນບໍ່? ມານ້ອຍ ມາສອງຄົນນັ້ນມາ. ເອົາ ເອົາ ກິນເພື່ອບໍ່ໃຫ້ເຫງົາປາກເນາະ. ຜູ້ສາວເດ້. ມີຜູ້ສາວບໍ່? ຢູ່ເຮືອນນ້ອງມີຜູ້ສາວບໍ່? ຜູ້ໃດ? ກໍມີ. ເອົາເບິ່ງນີ້ ເບິ່ງ ເອົາ ເຂົາຈັບຊ່ອງ ຂອບໃຈເດີ ຂອບໃຈ. ເອີ ຂອບໃຈເດີ. ໂດຍ ຂະໜົມອັນນັ້ນເນາະ. ດຽວ ມີເດັກນ້ອຍຢູ່ເທິງນັ້ນບໍ່? ເອົາອັນນີ້ໄປເນາະ ອັນນີ້ໄປເນາະ. ໄປກິນນ້ຳຢູ່ ເອີ ກິນນ້ຳຢູ່. ເອົາໄປຫົ່ມເລີຍ. ຫຶ? ເອົາໄປຫົ່ມເລີຍ. ເອົາໄປໄວ້ຫັ້ນກໍໄດ້. ໂອເຄ ແປັບໜຶ່ງເນາະ. ເອົາໄປຫຼິ້ນເຮືອນນ້ອງອອນ ໄປດຶງໄດ້ບໍ່? ບໍ່ໄດ້ຕິ? ໄດ້. ບໍ່ແມ່ນລັກເຊື່ອງຜູ້ບ່າວໄວ້ເຮືອນ? ບໍ່ມີ ບໍ່ມີເນາະ. ຈັບນີ້ໄປເລີຍ. ມັນ ດຽວ ໂອເຄ ໄປ ເຮົາຂຶ້ນໄປຫຼິ້ນເຮືອນນ້ອງອອນບາດໜຶ່ງເນາະ. ເອີ ອ້າຍຍັງບໍ່ທັນໄດ້ກິນເຂົ້າເລີຍນີ້. ກິນຫຍັງເນາະ? ມີຕົ້ມຫຍັງກິນ? ກິນຜັກລ້າໆ ເອີ ກິນເຂົ້າລ້າໆນະ ນ້ອງອອນ. ໂດຍ. ຍ່າງໄປກ່ອນກໍໄດ້. ເອີ ໂອ້ ແດດຮ້ອນເນາະ ໃສ່ໝວກຊ້ຳ. ບໍ່ມີສັນຍານບໍ່? ສັນຍານບໍ່ຄ່ອຍດີ. ສັນຍານບໍ່ຄ່ອຍດີທຸກຄົນເນາະ. ບັນຍາກາດເນາະ ຢູ່ໃນບ້ານຂອງນ້ອງອອນ. ເຂົາ າກໍມາກິນຢູ່ວ່າຂະໜົມແບບນີ້. ນັ່ງຢູ່ນອກກໍໄດ້ເນາະ ຄືວ່າຮ້ອນແຮງ ພີ່ນ້ອງເນາະ. ເຮີ້ຍ ເພິ່ນເປັນຜູ້ສາວແມ່ນບໍ່? ແມ່ນັ່ງເບິ່ງຢູ່ຫັ້ນແມ່ນບໍ່? ມານີ້ແຫຼະເນາະ. ຮະ? ເຂົ້າມາ ເຂົ້າໃນເຮືອນ. ເຂົ້າມາໃນເຮືອນ ນ້ອງຊິເປີດແອ. ຮະ? ມາຫາຜູ້ແຊຜູ້ສາວ. ອໍ ສະບາຍດີ ສະບາຍດີ. ເອົາຂະໜົມ ໃສ່ເດັກນ້ອຍມື້ກີ້ນະ ໂອ້ ເຫັນຢູ່ນີ້ນະ. ນີ້ ສະບາຍດີ. ໂດຍ ເຮົານັ່ງຢູ່ນອກນີ້ກໍໄດ້ບໍ່ ນ້ອງອອນ? ມັນມືດ. ມັນບໍ່ເຫັນ ມັນບໍ່ເຫັນ ມັນບໍ່ຊັດພາບ. ເດັກນ້ອຍມາ ເອົາຂະໜົມມາ. ຂອບໃຈ thank you ຂອບໃຈ. ໄດ້ແລ້ວບໍ່? ໄດ້ແລ້ວ ທີໜຶ່ງເດີ ອ້າຍບໍ່ໄດ້ເອົາຂະໜົມມາຫຼາຍຊັ້ນ ເອົາມາຫຼາຍແຕ່ບໍ່ ເອົາໃຫ້ເດັກນ້ອຍ. ທາງໃດມັນແຈ້ງດີ? ທາງນີ້ ໃຫ້ເນາະ. ນ້ອງນັ່ງນີ້ ນັ່ງຫຼິ້ນນຳນ້ອງອອນ. ເບິ່ງດູ ງາມບໍ່ນ້ອງອອນ? ດຽວນີ້ເປັນແນວໃດ? ສະບາຍດີຢູ່? ບໍ່ເຈັບບໍ່ໄຂ້ບໍ່? ບໍ່ເປັນຫຍັງເນາະ. ແຕ່ລະມື້ໄປຫຍັງ? ໄປໄຮ່ ໄປໄຮ່. ອໍ ນ້ອງອອນໄປໄຮ່ໄປສວນໄປນາທຸກຄົນເນາະ. ດຸໝັ່ນຂະຫຍັນເກັ່ງແຮງເນາະ. ໜ້າຮັກສົດໃສຄືເກົ່າເດີນ້ອງອອນເດີເນາະ. ເດັກນ້ອຍກໍໜ້າຮັກສົດໃສຄືເກົ່າເນາະ ແມ່ນບໍ່? ຜູ້ຊາຍກໍຫຼໍ່ ຜູ້ຍິງກໍໜ້າຮັກງາມ ແມ່ນບໍ່? ບໍ່ໄປຊອກແມງຝົນບໍ່? ນີ້ຝົນຕົກແລ້ວໄປແລ່ນໄປໄຮ່ພຸ້ນນະ ຄືຕອນນ້ອຍ ຈັບອັນຄອງໄປໃສ່ອັນໂຕແມງ ແມງ ເອີ້ນແມງຫຍັງ ແມງຝົນ ເອີ້ນແຕ່ແມງຝົນ ແມ່ນບໍ່? ກຸມຂາວຫັ້ນນະ ພາສາເຮົາແມ່ນບໍ່? ເວົ້າຄືກັນບໍ່? ກຸມຂາວ ກຸມສີ ກຸມສີ. ຢູ່ບ້ານນ້ອງອອນແມ່ນເອີ້ນວ່າກຸມສີ ແມ່ນອັນແມງຝົນທຸກຄົນເນາະ. FC ໜ້າຈະບໍ່ຮູ້ດອກ. ມັນເປັນແມງທີ່ມັນກິນຫຍັງເກາະ ມັນຢູ່ນຳກໍໄມ້ໄລ່ເນາະ ກໍໄມ້ໄລ່ໄມ້ຫົກ. ມື້ນີ້ມີແຕ່ແມ່ຢູ່ບ້ານແມ່ນບໍ່? ໂດຍ. ພໍ່ໄປເບິ່ງງົວ. ງົວຈັກໂຕແລ້ວ? ຫ້າຫົກໂຕນີ້ແຫຼະ. ຫ້າຫົກໂຕ. ອໍ ໂອ້ ມື້ນີ້ນ້ອງອອນແບບແຕ່ງຕົວງາມແຮງພີ່ນ້ອງເນາະ ເພາະວ່າມື້ນີ້ບໍ່ໄດ້ໄປໄຮ່ໄປສວນໄປນາ ເພາະວ່າເປັນມື້ 15 ຄ່ຳເນາະພີ່ນ້ອງ ເປັນມື້ຄ່ຳແລ້ວ ຜູ້ຄົນຈະບໍ່ນັ້ນເນາະ ບໍ່ໄປເຮັດວຽກເນາະ. ຖ້າໃຜເຮັດວຽກນີ້ ຜູ້ໃຫຍ່ບ້ານ ຫຼືວ່ານາຍບ້ານເຫັນນີ້ ໂອ້ ປັບໃໝເດ້ເນາະ. ຜູ້ໜຶ່ງເທົ່າໃດ ຄັນສົມມຸດເຮັດວຽກແບບມື້ຄ່ຳນີ້ນະ ມື້ 15 ຄ່ຳນະ? ບໍ່ຮູ້ ຮູ້ແຕ່ວ່າເຂົາປັບໃໝ. ປັບໃໝເນາະ ປັບໃໝເນາະ ໄກ່ໂຕໜຶ່ງ ເຫຼົ້າປ໋ອກໜຶ່ງ. ກໍມີອັນ FC ທັກມາຫາຫຼາຍບໍ່ ຜູ້ບ່າວນະ? ມີ. ແຕ່ວ່ານ້ອງເລືອກຫຼາຍບໍ່? ບໍ່ ແຕ່ລະຄົນເຂົາທັກບຶດດຽວເຂົາກໍຫາຍໄປແລ້ວ. ຫາຍໄປ. ອໍ ເປັນແນວໃດ ນ້ອງບໍ່ໃສ່ໃຈຕິ? ບໍ່ຫຼອນໃສ່ໃຈເນາະ ມັນຫຼາຍຄົນເນາະ ແຊັດນຳນັ້ນ ຊິມັກນ້ອງນີ້ ຄົນນີ້ກໍຢ້ານຄົນນີ້ເສຍໃຈຫັ້ນນະເນາະ. ກໍທັກໄປກ່ອນເນາະ. ໃຜທີ່ອົດໄດ້ກໍອົດແມ່ນບໍ່? ຖ້າສົມມຸດມີອັນໜຸ່ມໄທ ຫຼືວ່າໜຸ່ມລາວນີ້ ນ້ອງຢາກໄປຢູ່ນຳເຂົາ ສົມມຸດເຂົາຢາກໃຫ້ໄປຢູ່ນຳ ຫຼືວ່າຢູ່ນີ້? ຢູ່ນີ້. ດຽວນີ້ເນາະ. ໂອ້ຍ ບໍ່ຢາກຢູ່ໄກພໍ່ແມ່. ໂອ້ ໄປພຸ້ນກໍລ້ຽງພໍ່ແມ່ຄືກັນເນາະ ເຂົາກໍໄປຫາເງິນນຳກັນເດ້. ລູກສາວດຽວ. ລູກສາວດຽວເນາະ. ເອົາ ເມື່ອກີ້ເຫັນນ້ອງຜູ້ໜຶ່ງ ວ່ານ້ອງສາວນະ. ບໍ່ ຫຼານ. ຫຼານ. ໂດຍ. ອໍ ນ້ອງອອນ ເຊົາເຮັດຫຍັງໃນເບິ່ງກ້ອງນີ້ນະ ຍິ້ມງາມໆໄວ້ເນາະ. ໂອ້ຍ ນານແລ້ວບໍ່ໄດ້ເຈີນ້ອງອອນເນາະ ໄດ້ 2 ເດືອນແລ້ວບໍ່? ຮອດແລ້ວບໍ່? ຮອດແລ້ວຕິ ເນາະ ໂດນແລ້ວເນາະ. ດຽວ ບໍ່ຮອດໃດ ເດືອນ ເກືອບ 2 ເດືອນ ເດືອນກວ່າທຸກຄົນເນາະ. ໜ້າຈະຮອດ 2 ເດືອນນີ້ແຫຼະເນາະ. ມື້ກີ້ນ້ອງກິນເຂົ້າກັບຫຍັງ? ກິນເຂົ້າອັນກັບແກງເຫັດ. ແກງເຫັດ ເຫັດອີ່ຫຍັງ? ເຫັດຢູ່ປ່າ ແມ່ໄປຊອກ. ເຫັດດິນນະ? ໂອ້ຍ ອັນຕະລາຍ. ໄດ້ຍິນຂ່າວແລ້ວບໍ່? ເຂົ້າເບື່ອນະ. ແຕ່ຢູ່ນີ້ເຂົາກໍກິນຫຼາຍ. ແຕ່ວ່າບາງທີ ເຂົາອາດຈະເຮັດກິນແບບສຸກໆ ດິບໆ ເນາະ ແບບເຮັດບໍ່ສຸກ ບາງທີກໍແກ້ມເຫຼົ້າ ມັນຍັງອັນເປັນອັນຕະລາຍເດ້. ແມ່ນ. ຢ້ານເບື່ອຫຼາຍຄົນເນາະ ເສຍຊີວິດຫຼາຍຄົນແລ້ວ ກິນເຫັດເນາະ ເພາະວ່າຊ່ວງນີ້ເປັນຊ່ວງລະດູຝົນເນາະ ຝົນຕົກມາແລ້ວ ເຫັດປ່າກໍອອກຫຼາຍໆໆ ເນາະ. ນ້ອງອອນກໍເຂົ້າປ່າເລີຍເນາະ ຝົນຕົກແລ້ວ ໄປເກັບເຫັດ. ແມ່ໄປ. ແມ່ນຫຍັງໜ້ອຍ ໄດ້ຂະໜົມແລ້ວຜູ້ນັ້ນນະ? ໄດ້ແລ້ວ ໄດ້ແລ້ວ. ອໍ ລືມຖາມຊື່ເມື່ອກີ້ເນາະ. ຈອກແລງ ຈອກແລງ ມັນເວົ້າແຮງທຸກຄົນເນາະ. ຈອກແລງພາສາໄປ. ນ້ອງອອນໜ້າຮັກ ເປັນຕາຮັກຕະມຸຕະມິພີ່ນ້ອງເນາະ. ຕົວເລັກ FC ຄອມເມັນວ່າຕົວເລັກ. ໂອ້ ນ້ອງອອນໜ້າຮັກແທ້ ຕົວເລັກໆ ນ້ອຍໆ ໜ້າຮັກເນາະ ຍິ້ມງາມໆ. ມື້ນີ້ກໍໄດ້ມີໂອກາດເນາະ ກະບ່າວນຶກກໍມາຕັ້ງແຕ່ໄຊຍະ ແມ່ນແຫຼະ ຕັ້ງແຕ່ເມືອງພຽງ ແລ້ວກໍຜ່ານມາຮອດໄຊຍະບູລີເນາະ. ມາຖ່າຍອັນແຕ່ລະນ້ອງມາເນາະ ທີ່ບ່າວນຶກເຄີຍໄດ້ຖ່າຍຫັ້ນນະ. ມາຮອດເຮືອນຮອດບ້ານຂອງນ້ອງອອນມື້ນີ້. ອາກາດຮ້ອນແຮງ. ມື້ນີ້ຝົນຕົກບໍ່ນ້ອງອອນ? ບໍ່ ບໍ່ຕົກ. ບໍ່ຕົກ. ຫຼາຍມື້ແລ້ວ. ຫຼາຍມື້ບໍ່ຕົກແລ້ວ. ອໍ ແລ້ວນ້ອງອອນປູກເຂົ້າ ປູກອັນນັ້ນແລ້ວບໍ່? ປີນີ້ປູກເຂົ້າບໍ່? ປູກເຮັດແນວໃດ? ນາ ຫຼືວ່າອັນໄຮ່? ໄຮ່ ໄຮ່ເນາະ. ເບິດຈັກແນວ ແນວເຂົ້າຫັ້ນນະ ເບິດຈັກເປົາ? ໃສ່ແຕ່ເປົາດຽວ. ເປົາດຽວ. ກຸ້ມປີບໍ່? ບໍ່ກຸ້ມຕິ? ບໍ່ຮູ້. ເຮົາເຮັດນາໄດ້ແມ່ນບໍ່? ເຮັດບໍ່? ບໍ່ ບໍ່ເຮັດນາເນາະ ມີແຕ່ ເຮັດແຕ່ໄຮ່ ສວນມັນຕົ້ນແມ່ນບໍ່? ສວນໝາກເດືອຍ ສວນມັນຕົ້ນ ແລ້ວກະປູກເຂົ້າພີ່ນ້ອງເນາະ. ເອົາລຸງສັກໆໆ ແລ້ວກະໃສ່ໄປ ເອົາເຂົ້າຢອດໆໃສ່ ຫູລຸງ. ມື້ນີ້ຈັກປີແລ້ວກໍ 17 ປີເນາະ ແມ່ນບໍ່? 18. 18 ແລ້ວ. ພໍດີເປັນຜູ້ໃຫຍ່ເຕັມໂຕແລ້ວພີ່ນ້ອງເນາະ. ຖ້າໄປເຮັດວຽກຢູ່ທາງອັນຝັ່ງໄທນີ້ກໍໄດ້ແລ້ວເນາະ ເຮັດພາສປອດ ຫຼືວ່າໜັງສືຜ່ານແດນ ໄປຫາເງິນເນາະ. ປີໜ້າ ຢາກໄປຢູ່ບໍ່? ໄປ. ປີໜ້າຊິໄປແລ້ວ. ຊິໄປແລ້ວ. ແລ້ວມີອັນຜູ້ຢູ່ພຸ້ນນະບໍ່? ບ້ານເຮົານີ້ໄປຫຼາຍແລ້ວບໍ່? ໄປຫຼາຍແລ້ວ. ໄປຫຼາຍແລ້ວ. ອໍ ແລ້ວສ່ວນຫຼາຍເຂົາໄປເຮັດວຽກຫຍັງຢູ່ອັນທາງຝັ່ງໄທນະ? ເຮັດວຽກກ່ຽວກັບອັນໃດ? ຢູ່ຮ້ານອາຫານ. ບາງຄົນກໍໄປສວນ ບາງຄົນກໍຢູ່ຮ້ານອາຫານ. ຮ້ານອາຫານເນາະ. ອໍ ຢູ່ສວນແດ່ ຕັດອ້ອຍ ຕັດອີ່ຫຍັງເນາະ ເກັບໝາກໄມ້ແມ່ນບໍ່? ແມ່ນ. ກໍໄດ້ເງິນດີພີ່ນ້ອງເນາະ ໄປເຮັດວຽກຢູ່ທາງຝັ່ງໄທ ສະເລ່ຍມາກໍໄດ້ຫຼາຍກວ່າຢູ່ທາງລາວເນາະ. ແມ່ນ. ບາງຄົນນີ້ກໍເງິນເດືອນດີກໍເປັນ 10 ປາຍກວ່າລ້ານພຸ້ນຕໍ່ເດືອນນະ. ເຮັດໂອໄປນຳເດ້ OT ເນາະ. ນ້ອງອອນເຄີຍໄປແລ້ວບໍ່? ເຄີຍໄປໄທແລ້ວບໍ່? ບໍ່. ບໍ່ເຄີຍເນາະ. ປີໜ້ານີ້ເນາະ ແມ່ນບໍ່? ໄດ້ໄປທ່ຽວທະເລແລ້ວເນາະ. ໄດ້ໄປທ່ຽວທະເລແລ້ວເນາະ ນ້ອງອອນ. ຄິດຮອດນ້ອງອອນຫຼາຍໆເດີ FC ເນາະ ຫົວໃຈລະລາຍແລ້ວວ່າຊັ້ນ. ເດັກນ້ອຍຮູ້ຈັກອ້າຍບໍ່? ບໍ່ຮູ້ຕິ? ຮູ້ຈັກອ້າຍບໍ່? ໃຜຮູ້ຈັກອ້າຍເດ້? ອ້າຍຊິເອົາຂະໜົມໃຫ້ຖົງໜຶ່ງອີກ. ຮະ? ຮະ? ເດັກນ້ອຍບໍ່ຮູ້ຊ້ຳ. 4-5 ມື້ກ່ອນຫັ້ນເດ ອ້າຍມາເດ ໄດ້ກິນເຫຼົ້າຂາວ ແຕ່ອອນກັບ ຕອນນີ້ມີບໍ່? ໄຜມີ? ບໍ່ມີ. ເຂົາແລ້ວ ໝົດແລ້ວ ເຂົາບໍ່ມີຜູ້ໃດປາ. ໂອ້ ຢາກກິນເຫຼົ້າຕາວພີ່ນ້ອງເນາະ. ດຽວຄືວ່າຜູ້ໃດກຳໃຫຍ່ເດ້ ຄືອ້າຍຢາກບໍ່ໄດ້ຊື້ນ້ຳມາເມື່ອກີ້ ເອົານ້ຳ ຕັກນ້ຳໃຫ້ໄດ້ໄປ. ນ້ຳເຢັນບໍ່? ເຢັນບໍ່? ໄດ້ໃສ່ ມີຕູ້ເຢັນບໍ່? ບໍ່ໄດ້ໃສ່. ບໍ່ໃສ່ກໍໄດ້ ເອົານ້ຳທຳມະດາກໍໄດ້. ຕິມແລ້ວຍົກກະຕິກ ນ້ອຍ ຕິມ ຍົກນ້ຳ ເອົານ້ຳໃຫ້ອັນນ້ອງອອນກິນເດ້ ນ້ອງອອນຄໍແຫ້ງແລ້ວ. ຍົກນັ້ນເລີຍ. ນີ້ເຮືອນນ້ອງອອນເດີ. ໂອ້ ຂອບໃຈເດີ ຂອບໃຈຫຼາຍໆເດີ ຂອບໃຈເດີນ້ອງອອນເດີ ຂອບໃຈເດີນ້ອງຕິມເດີ. ແມ່ນບໍ່ ນ້ອງຕິມບໍ່? ແມ່ນ. ເຈົ້າກໍກິນ. ມາກິນບໍ່? ບໍ່. ນີ້ຜູ້ສາວພຸ້ນ. ບໍ່ກິນ. ແມ່ນຜູ້ສາວບໍ່ພຸ້ນ? ແມ່ນ. ຜູ້ສາວ ຜູ້ສາວບ້ານຫ້ວຍເລີຍ. ເມືອງຫຍັງ? ໄຊຍະ. ແຂວງ? ໄຊຍະ. ເໜືອ ກາງ ໃຕ້? ພາກກາງ. ຕົວເອງຢູ່ພາກເໜືອ ພາກກາງ ພາກໃຕ້ກໍບໍ່ຮູ້ຊ້ຳບັດນີ້ ນາງອອນເອີຍ. ເໜືອ ພາກເໜືອເດີ ເຮົາບໍ່ແມ່ນຢູ່ພາກກາງເດ້. ນ້ອງອອນໜ້າຮັກສົດໃສພີ່ນ້ອງ. ຮຽນດົນແລ້ວ ລືມແລ້ວ. ນ້ອງອອນເຂົ້າຮຽນຮອດ ປ.ຫຍັງເກາະ? ມ.ຫຍັງ? ມ.4. ມ.4 ເນາະ. ມ.4 ໄດ້ໃບປະກາດແລ້ວກໍອອກ ບໍ່ເຂົ້າຕໍ່ແມ່ນບໍ່? ຍັງໃຜບໍ່ໄດ້ເຂົ້ານົມເທື່ອ? ໄດ້ເບິດແລ້ວ. ໄດ້ເບິດແລ້ວ. ເດັກນ້ອຍກໍບໍ່ຄ່ອຍຫຼາຍປານໃດ ຄືຢູ່ອັນບ້ານຂອງນ້ອງ ອັນ ນ້ອງຫຍັງ ນ້ອງນຸ ເດັກນ້ອຍຫຼາຍ. ນ້ອງນຸ ນ້ອງນຸຢູ່ຫ້ວຍສະແງມນະ. ສາວອອນ ປີໜ້ານີ້ກໍເອົາຜົວແລ້ວ ບໍ່ຕິ? ບໍ່ເອົາງ່າຍເນາະ. ເລືອກຫຼາຍເດ້ ຄົນງາມເນາະ. ບໍ່ໄດ້ເລືອກ ບໍ່ມີຜູ້ລົມ. ມີຜູ້ລົມ ຈິງໃຈນຳ. ແບບບໍ່ຈິງໃຈ ເຮົາກໍຢ້ານເພິ່ນແບບຕົວະຫຼອກລວງເຮົາຊື່ໆ ແມ່ນບໍ່? ແມ່ນ. ອໍ ຖ້າມີຄົນແບບຈິງໃຈ ຮັກແທ້ກະມາຫານ້ອງອອນໄດ້ເນາະ. ມາຫຼິ້ນນ້ອງອອນໄດ້ເດີເນາະ. ແຕ່ວ່າແມ່ກໍ ທາງມາບ້ານນ້ອງອອນກໍລຳບາກໜ້ອຍໜຶ່ງເດ້ເນາະ. ມາທຳອິດນີ້ແບບ ໂອ້ ຕີນແບບຂາວໆງາມໆຢູ່ເນາະ. ມາຮອດອັນບ້ານຂອງນ້ອງອອນນີ້ ປາດໂທ້ ຂີ້ຝຸ່ນພີ່ນ້ອງເນາະ. ເມື່ອກີ້ນີ້ກໍ ປາດ ຂີ້ຝຸ່ນກໍຫຼາຍຢູ່ ແມ່ນຢູ່ ເຂົາອັນດຸດອັນທາງໃໝ່ແລ້ວເນາະ ແຕ່ວ່າຍັງມີຂີ້ຝຸ່ນຢູ່. ເມື່ອກີ້ອ້າຍເກືອບລົ້ມແລ້ວ ຂີ້ຝຸ່ນຫຼາຍ. ມາໄວນີ້ ໂອ້ ບ່ອນຂີ້ຝຸ່ນຫຼາຍໆ ມັນລົ້ມແທ້ ມັນຕີນມັນສະບັດ. ຢ້ານແຮງ ຈັກໜ້ອຍນີ້ກໍຝົນຕົກແລ້ວນີ້ເນາະ. ເບິ່ງ ມັນອັນນັ້ນຢູ່ເດ້. ອີ່ຫຍັງ ໄປກິນຂະໜົມແລ້ວ? ຮະ ກິນແລ້ວເມື່ອກີ້ນະ ໝົດແລ້ວນະ ຜູ້ບ່າວນະ ໝົດແລ້ວ. ເນາະ ກໍບໍ່ມີ ດຽວໆ ຍັງບໍ່ໄດ້ໄປຫຼິ້ນຢູ່ອັນທາງຫຼັງບ້ານນ້ອງອອນເທື່ອ. ໄປຫຼິ້ນບໍ່? ມັນຕຶບ. ເອົາ ຄືບໍ່ທາງຊັ້ນນະ. ໂອ້ ມີລູກສາວຢູ່ນີ້ລະບໍ່ທາງອັນນັ້ນເນາະ. ໂອ້ຍ ມື້ນີ້ແບບປານປະຈົນໄພພີ່ນ້ອງເນາະ ທາງມາ ແມ່ນ ທາງມາບ້ານຂອງນ້ອງອອນເນາະ. ຢູ່ທາງພູມັນນະ ມັນຢ້ານຢູ່ ມັນສັ່ນແຮງ. ອີ່ຫຍັງ? ບໍ່ເຂົ້າຮຽນແລ້ວບໍ່? ຮະ? ພັກແລ້ວ. ພັກແລ້ວເນາະ ເສັງແລ້ວ. ນ້ອງອອນ ນ້ອງ ດຽວອ້າຍຂໍອະນຸຍາດຖາມ ອັນ ນ້ອງໜັກຈັກກິໂລກໍ? 20 ໂລ. 39. 39 ໂລ. ປາດ ໜັກແຮງເນາະ. ຈົມແຮງພີ່ນ້ອງເນາະ. ສູງເດ້ ແມັດ 50. ແມັດ 48. ບໍ່ຮອດ 50 ຊ້ຳ ເພາະວ່າ ກໍບໍ່ຮູ້ ບໍ່ໄດ້ແຮກດົນແລ້ວ ກໍເລີຍເກືອບສູງສ່ຳອ້າຍແລ້ວເດ້. ນ້ອງອອນເປັນຜູ້ເລັກໆ ພີ່ນ້ອງເນາະ ໜ້າຮັກ ເປັນຕາຮັກຕາແພງເດີເນາະ ຍິ້ມແຍ້ມແຈ່ມໃສເນາະ ໜ້າຮັກດີເນາະ. ໜຸ່ມລາວ ໜຸ່ມໄທ ຫວຽດນາມ ຈີນ ນະ ສົນໃຈຢາກລົມນ້ອງກະ ບ່າວເດິກກໍມີເຟສນ້ອງຢູ່ເນາະ. ແຕ່ວ່າກໍເຄີຍຖ່າຍນ້ອງແລ້ວພີ່ນ້ອງເນາະ. ກໍເຄີຍເຮັດຄລິບເປີດໃຈເນາະ ແຕ່ວ່າຜູ້ບ່າວກໍມາລົມຫຼາຍຄົນ ແບບຜູ້ໃດກໍບໍ່ຈິງໃຈຕິນ້ອງວ່າ. ອໍ ນ້ອງກໍຢ້ານເຂົາອັນຕົວະເນາະ ນັ້ນໆນີ້ເນາະ. ໂອ້ຍ ຟ້າບົດພີ່ນ້ອງເນາະ. ຟ້າບົດ ແລ້ວຝົນຊິຕົກນີ້ນະ ມື້ນີ້ຕົກຢູ່ບໍ່ເນາະ? ມື້ນີ້ບໍ່ຕົກແລ້ວເນາະຝົນ. ແຕ່ລະມື້ກໍເຮັດແບບນີ້ແຫຼະ ແຕ່ບໍ່ຕົກຈັກ. ໂດຍ ນ້ອງອອນກິນເຂົ້າແລ້ວເນາະ ກິນເຂົ້າກັບຜັກເນາະ. ອີ່ຫຍັງນະວ່າມາກິນ? ແກງເຫັດ. ແກງເຫັດເນາະ. ໂອ້ຍເນາະ ລືມພີ່ນ້ອງເນາະ ຖາມຫຼາຍແນວນະ ລືມ. ນ້ອງອອນ ມື້ອື່ນນີ້ໄປສວນບໍ່? ມື້ອື່ນຄ່ຳບ້ານ. ໂອ້ ໄດ້ນອນໝົດມື້ແລ້ວເນາະ. ມື້ນີ້ກໍໄດ້ນອນໝົດມື້ແລ້ວບໍ່ ແມ່ນບໍ່? ນອນໄປ ຕັ້ງແຕ່ເຊົ້າມາຮອດຊ່ວຍແລ້ວ ຮອດຕອນທ່ຽງແລ້ວແມ່ນບໍ່? ໂດຍ. ເອີຍ ບໍ່ເຮັດວຽກບໍ່? ເຮັດວຽກຫຍັງໄດ້ຕັ້ງແຕ່ເຊົ້າມານະ? ນ້ອງເຮັດວຽກຫຍັງໄດ້ແລ້ວ? ເຊົ້າແລ້ວກະໜຶ້ງເຂົ້າສຸກ ໜຶ້ງເຂົ້າ ເປົ່າໄຟ ແຕ່ງກິນ ເຮັດວຽກເຮືອນ ເຮັດວຽກເຮືອນ ແລ້ວກະບໍ່ຊັກເຄື່ອງຊ້ຳ ນຸ່ງເຄື່ອງເກົ່າ. ບໍ່ ເຄື່ອງເຮັດຊັກແລ້ວ. ເຄື່ອງຊັກແລ້ວ. ມື້ວານນີ້ກະຢູ່ບ້ານ. ມື້ນີ້ ຮະ? ມື້ວານນີ້ກະຢູ່ບ້ານ. ມື້ວານນີ້ກະຢູ່ບ້ານ. ໂອ້ ຄືບໍ່ບອກອ້າຍມາຫຼິ້ນນຳມື້ວານນີ້ເນາະ. ໂດຍ ໂດຍເນາະ ມື້ນີ້ແບບມາຫາແຕ່ນ້ອງອອນຊື່ໆ ພີ່ນ້ອງເນາະ ພາພີ່ນ້ອງມາຢ້ຽມຢາມນ້ອງອອນເນາະ ເພາະວ່າຫຼາຍເດືອນແລ້ວບໍ່ໄດ້ມາຫານ້ອງອອນ ໄດ້ 2 ເດືອນກວ່າແລ້ວພີ່ນ້ອງເນາະ. ນ້ອງອອນກະວ່າຄິດຮອດ ຄິດຮອດ FC ຄິດຮອດອ້າຍນຶກວ່າຊັ້ນເນາະ ຄິດຮອດຂີ້ຕົວະຕິ ແມ່ນແທ້ບໍ່? ແທ້. ຄິດຮອດແທ້ນະ ຄິດຮອດ ຢາກກິນຂະໜົມຢູ່ຕິ ແມ່ນບໍ່? ຢາກກິນຂະໜົມບໍ່? ໂດຍ. ຈະກິນ ເມື່ອກີ້ກໍເອົາໃຫ້ແລ້ວເນາະ ບໍ່ແມ່ນກິນໝົດແລ້ວບໍ່? ບໍ່ໝົດ. ບໍ່ໝົດ ບໍ່ໄດ້ກິນເທື່ອເນາະ. ນ້ອງອອນເປັນລູກສາວຫຼ້າເດີ ຖ້າແມ່ນນ້ອງອອນມີແຟນ ຫຼືວ່າມີຜົວນີ້ ນ້ອງອອນວ່າຢາກໃຫ້ອັນຜູ້ບ່າວ ຫຼືວ່າອັນຜົວນະ ມາຢູ່ນຳເນາະ ເບິ່ງພໍ່ແມ່. ຫຼືວ່າເຮົາໄປຢູ່ພຸ້ນກໍໄດ້ ສົມມຸດຕົວຢ່າງ ຖ້າມີອັນໜຸ່ມໄທ ຜູ້ບ່າວໄທເນາະ ສົນໃຈມັກຫັ້ນນະ ເຮົາໄປເຮັດວຽກຢູ່ພຸ້ນ ຫຼືວ່າເຮົາອັນເຮັດປຸກເຮືອນຢູ່ນີ້ກໍໄດ້ ເຮົາໄປຫາເງິນນຳກັນ ແມ່ນຫຍັງຫັ້ນນະ ຢູ່ທາງຝັ່ງໄທພຸ້ນນະ ປະມານນັ້ນແຫຼະເນາະ. ໄດ້ໄປຫຼິ້ນທະເລເອົາເນາະ. ນ້ອງວ່າຢາກໄປຫຼິ້ນທະເລ ແຕ່ບໍ່ໄດ້ໄປຈັກເທື່ອເນາະ. ໂອ້ຍ ມີແຕ່ຝັນຢູ່ເນາະ ແຕ່ລະມື້ ແຕ່ລະວັນ. ອ້າຍນຶກກໍຍັງບໍ່ເຄີຍໄດ້ໄປຈັກເທື່ອເດ້. ມາແລ້ວເດັກນ້ອຍເນາະ ບໍ່ເຄີຍເຫັນກ້ອງບໍ່? ຮະ ບໍ່ເຄີຍເຫັນກ້ອງບໍ່? ຮະ ພຸ້ນ ຂີ້ດື້ນະ ຕ້ອງເຕວ ຕ້ອງເຕວຢູ່ພຸ້ນ ຈັກໜ້ອຍຕົກລົງມາແລ້ວເດີ ມີໜ້າມັນສຽບກົ້ນແລ້ວໄດ໋ເນາະ. ມື້ນີ້ນ້ອງອອນງາມແຮງພີ່ນ້ອງເນາະ ບໍ່ນຶກກະບໍ່ຖ່າຍອັນອື່ນເນາະ ຖ່າຍແຕ່ນ້ອງອອນນີ້ແຫຼະເນາະ ບໍ່ຖ່າຍບັນຍາກາດຢູ່ໃນໝູ່ບ້ານເລີຍເນາະ ຖ່າຍແຕ່ຜູ້ສາວ. ເພາະວ່າຊ່ອງຂອງບ່າວນຶກແມ່ນລາຍການຫາຜູ້ສາວເດ້ ຫາສຳພາດຜູ້ສາວໃນຊົນນະບົດລາວເຮົາເນາະ ລາວເໜືອ. ນ້ອງອອນນະ ສົດໃສຄືເກົ່າ ຍິ້ມ ຍິ້ມງາມໆ ນ້ອງອອນ ຍິ້ມແບບໃດ ແບບຍິ້ມງາມທີ່ສຸດ ທີ່ອັນຜູ້ບ່າວເຫັນແລ້ວກະໃຈລະລາຍນະ. ນ້ອງອອນຍິ້ມເນາະ. ຮະ? ບໍ່ຊ່າງຍິ້ມ. ອ້າວ ບໍ່ຊ່າງຍິ້ມນະ ກະຍິ້ມຢູ່ຫັ້ນແຫຼະເດ້. ຍິ້ມແບບ ຍິ້ມແບບໃຫ້ແຂ້ວແຫ້ງຫັ້ນນະ. ນ້ອງອຸ່ນເດ້ ນ້ອງອຸ່ນຢູ່ເຮືອນບໍ່? ບໍ່ ອຸ່ນໄປຊອກເຫັດ. ເອົ້າ ໄປຊອກເຫັດແລ້ວ ເຫັດເຜາະ. ແມ່ນ. ໂດຍເນາະ ໄປຊອກເຫັດເຜາະແລ້ວ ນ້ອງອຸ່ນເນາະ. ໄປຖາມພໍ່ລາວເມື່ອກີ້ວ່າໄປຊອກເຫັດເຜາະ. ອໍ ຊິໄປຫຼິ້ນນຳນ້ອງອຸ່ນ. ອໍ ຄັນນ້ອງອຸ່ນຢູ່ແລ້ວໄປຫຼິ້ນນຳນ້ອງອຸ່ນເນາະ ໄດ້ເຫັນອັນໜ້ານ້ອງອຸ່ນແລ້ວເນາະ. ເປັນນ້ອງອຸ່ນຊ້ຳພີ່ນ້ອງເອີຍເນາະ. ແມ່ນຫຍັງ ນ້ອງອອນຊິເຮັດວຽກຫຍັງຕໍ່? ເຮັດວຽກ ຜ່າຟືນບໍ່? ເຮັດວຽກເຮືອນ. ເຮັດວຽກເຮືອນ ເຮັດຫຍັງ? ອະນາໄມເຮືອນ ເຊັດ ຖູ. ຫຼາຍມື້ບໍ່ໄດ້ຢູ່ບ້ານແລ້ວ. ອໍ ຫຼາຍມື້ບໍ່ໄດ້ຢູ່ບ້ານເນາະ ມີແຕ່ເຮັດແຕ່ວຽກລວມເນາະ. ເຮັດແຕ່ໄຮ່. ບໍ່ແມ່ນ ແມ່ນກໍເຮັດ ຄ່ຳມາກໍໄປ. ຄ່ຳມາກໍມືດແລ້ວ. ມືດແລ້ວ ບໍ່ທັນເຮັດວຽກເຮືອນເນາະ. ມື້ 15 ຄ່ຳກໍໄດ້ຢູ່ບ້ານ ກໍເຮັດວຽກເຮືອນເນາະ ເຊັດຖູເຮືອນຊານ ໜຶ້ງເຂົ້າ ເປົ່າໄຟເນາະ ຜ່າຟືນ ອັນຜ່າຮົ້ວທຸກຄົນເນາະ. ຖາກຫຍ້າອ້ອມເຮືອນແດ່ເດີ. ບໍ່ແມ່ນໃຫ້ນອນຫຼາຍໃດ ນອນຫຼາຍຈັກໜ້ອຍຈ່ອຍແຮ່ງເປັນຕົວເລັກອີກໃດເດີ. ໂອເຄເນາະ ດຽວບ່າວນຶກກໍຊິເດີນທາງກັບກ່ອນເດີ ຂໍລາຕົວກ່ອນເດີນ້ອງອອນ. ອ້າຍກັບກ່ອນໄດເນາະ ມາຫຼິ້ນນຳນ້ອງຊື່ໆເນາະ ບໍ່ມີຫຍັງມາຕ້ອນນ້ອງຫຼາຍ ເອົາຂະໜົມສອງສາມຖົງມາຕ້ອນນ້ອງ ແລ້ວກໍຂອງກິນເລັກໆນ້ອຍໆ ພີ່ນ້ອງເນາະ. ມື້ໜ້າກໍມາຫຼິ້ນໃໝ່ເນາະ ຄັນນ້ອງບໍ່ຟ້າວ ບໍ່ລີບເອົາຜົວເນາະ. ເວົ້າງ່າຍ. ໂດຍເນາະ ຍິ້ມງາມໆ ບາດໜຶ່ງກ່ອນເນາະ. ຍິ້ມງາມໆ ຍິ້ມຄືເມື່ອກີ້ນະ. ໂອເຄ ທາງຂ້າງໆ ນີ້ກໍ ໂອເຄເນາະ ເອົາ ສຳລັບຄລິບນີ້ກະບ່າວນຶກ ນ້ອງອອນເນາະ ເດັກໆທຸກຄົນຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທີ່ກຳລັງຕິດຕາມຮັບຊົມຢູ່ໃນຂະນະນີ້ເນາະ. ຖ້າໃຜເກີດມັກຄລິບນີ້ ຝາກກົດໄລ ກົດແຊ ກົດຕິດຕາມເນາະ. ທີ່ສຳຄັນກໍຢ່າລືມກົດກະດິ່ງເນາະ ເພື່ອບໍ່ພາດຄລິບໃໝ່ໆຂອງບ່າວນຶກເນາະ. ຕິ່ງໆເດີພີ່ນ້ອງເນາະ ກົດໄວ້ເນາະ. ໂອເຄ ບາຍບາຍ ສະບາຍດີນ້ອງອອນ. ຍໍມືງາມໆ ເອົາ ແລ້ວກໍຍິ້ມງາມໆ.